ສະບາຍດີທ່ານຜູ້ຊົມ ກັບເຂົ້າສູ່ຖາມກັບແມັກອີກຄັ້ງໃນວັນທີ 6 ພຶດສະພາ. ເຊິ່ງເລື່ອງຂອງ EP ນີ້ ເນື່ອງຈາກປັດຈຸບັນກໍເປັນລະດູການຂອງທຸລຽນແມ່ນບໍ່? ແລ້ວກໍຈາກຂໍ້ມູນກໍໄດ້ເປີດເຜີຍມາວ່າ ໄທນັ້ນຍັງຄົງເປັນເບີໜຶ່ງເຊັ່ນເຄີຍ ໃນເລື່ອງຂອງການສົ່ງອອກທຸລຽນ ກໍຄືເປັນລາຊາແຫ່ງທຸລຽນອີ່ຫຼີເນາະ ສຳລັບປະເທດໄທ ກໍຄືເປັນເບີໜຶ່ງຢູ່ເລື້ອຍມາຈົນມາເຖິງປັດຈຸບັນທ່ານຜູ້ຊົມ. ດັ່ງນັ້ນຈຶ່ງເກີດຂໍ້ສົງໄສເນາະ ແລະ ຢາກ ທຳຫົວຂໍ້ນີ້ຂຶ້ນມາ ໃນເລື່ອງຂອງການວິເຄາະ ແລ້ວກໍພູດຄຸຍກັບທ່ານຜູ້ຊົມວ່າເປັນຫຍັງເນາະ ດ້ວຍຜົນໃດປະເທດໄທຈຶ່ງເປັນເບີໜຶ່ງຕະຫຼອດການ ໃນເລື່ອງຂອງການສົ່ງອອກທຸລຽນເປັນອັນດັບທີໜຶ່ງຂອງໂລກ. ທ່ານຜູ້ຊົມເດມີຄວາມເຫັນແນວໃດຕໍ່ກັບເລື່ອງນີ້ ກໍລອງ ຄອມເມັນກັນເຂົ້າມາລ່ວງໜ້າເນາະ ເພື່ອມາພູດຄຸຍ ແລ້ວກໍແລກປ່ຽນກັນທີ່ກ້ອງຄອມເມັນທ່ານຜູ້ຊົມ. ກ່ອນອື່ນໝົດ ເຮົາໄປເບິ່ງຕົວເລກທີ່ສະທ້ອນຄວາມເປັນເບີໜຶ່ງຂອງໄທເນາະ. ແນ່ນອນວ່າປີ 2025 ນີ້ກໍມີຂໍ້ມູນອອກມາແລ້ວ ແຕ່ວ່າຍັງບໍ່ທັນສົມບູນແມ່ນບໍ່? ເນື່ອງຈາກວ່າມັນມີຫຼາຍໆຂໍ້ມູນທີ່ກຳລັງລວບລວມ ແລ້ວກໍປີ 2026 ເຊິ່ງຫາກໍໄດ້ປະມານ 5 ເດືອນເນາະ ເຊິ່ງຕົວເລກລ່າສຸດກໍຍັງເປັນໄທຢູ່ແນ່ນອນ ໃນເລື່ອງຂອງການເປັນເບີໜຶ່ງຂອງການສົ່ງອອກ. ສະນັ້ນ ແມັກຈຶ່ງຫຍິບຂໍ້ມູນໃນປີ 2024 ທີ່ວ່າມັນມີການລວບລວມສຳເລັດ 100%. ໃນປີ 2024 ໄທສົ່ງອອກທຸລຽນປະມານ 859,000 ກວ່າຕັນທ່ານຜູ້ຊົມ, ຄິດເປັນມູນລະຄ່າປະມານ 134 ພັນລ້ານບາດ ຫຼື 130,000 ກວ່າລ້ານບາດເນາະ ກໍຄືແສນກວ່າລ້ານບາດທ່ານຜູ້ຊົມ ຫຼືວ່າປະມານ 3.7 ຫາ 3.8 ພັນລ້ານໂດລາສະຫະລັດ. ອັນດັບທີສອງນັ້ນກໍຄືຫວຽດນາມທ່ານຜູ້ຊົມ. ໃນປີ 2024 ທີ່ຜ່ານມາ ຫວຽດນາມນັ້ນສົ່ງອອກທຸລຽນປະມານ 3,000 ລ້ານໂດລາສະຫະລັດ ກໍເປັນລອງໄທ ແລ້ວກໍຕາມມາດ້ວຍມາເລເຊຍເນາະ ທີ່ມີມູນລະຄ່າປະມານ 1.8 ພັນລ້ານລິງກິດມາເລເຊຍ ຫຼືວ່າປະມານ 0.25 ພັນລ້ານບາດ. ເຊິ່ງພາບລວມກໍຊັດເຈນເນາະ ໄທນັ້ນຄືເບີໜຶ່ງໃນເລື່ອງຂອງການສົ່ງອອກທຸລຽນ ກໍສູງກວ່າຫວຽດນາມ ແລະກໍສູງກວ່າມາເລເຊຍຫຼາຍເທົ່າຕົວທ່ານຜູ້ຊົມ. ດຽວໄປວິເຄາະແລ້ວກໍພູດຄຸຍກັນວ່າ ໂດຍເຫດຜົນໃດປັດໄຈໃດໄທຍັງຄົງເປັນເບີໜຶ່ງ ແລ້ວກໍຄອງແຊມຢູ່ເລື້ອຍມາ. ໜຶ່ງເລີຍກໍຄືໄທນັ້ນມີຖານການຜະລິດຂະໜາດໃຫຍ່ ແລ້ວກໍສະຖຽນກວ່າທ່ານຜູ້ຊົມ. ໄທນັ້ນປູກທຸລຽນເຊີງພານິດເປັນວົງກວ້າງໃນພາກ ຕາເວັນອອກກາງ ແລ້ວກໍພາກໃຕ້ ມີຜົນຜະລິດຕໍ່ເນື່ອງຫຼາຍລຸ້ນ ເຮັດໃຫ້ສົ່ງອອກໄດ້ເປັນລະດູການທີ່ວ່າຍາວກວ່າ. ເມື່ອມີຜົນຜະລິດທີ່ມັນພຽງພໍ ຫຼືວ່າຫຼາຍພໍ ປະເທດໄທນັ້ນຈຶ່ງຮອງຮັບອໍເດີຂະໜາດໃຫຍ່ ແລະ ຢ່າງສະໝ່ຳສະເໝີ, ໂດຍສະເພາະກໍຄືຈາກຈີນແມ່ນບໍ່? ທີ່ຮູ້ກັນດີວ່າຈີນນັ້ນ ມີຄວາມຕ້ອງການບໍລິໂພກທຸລຽນສູງ ແລ້ວກໍເປັນຕະຫຼາດທີ່ຕ້ອງການທຸລຽນສູງເນາະ. ຈີນນີ້ມັກທຸລຽນ ແລ້ວກໍປະຊາກອນກໍເປັນຫຼັກພັນລ້ານແມ່ນບໍ່? ສະນັ້ນຈີນນີ້ເປັນຕະຫຼາດໃຫຍ່ຢ່າງແນ່ນອນ ແລ້ວກໍໄທນັ້ນສາມາດປູກໃຫ້ໄດ້ຢ່າງພຽງພໍຕໍ່ຈຳນວນອໍເດີທີ່ວ່າຕ້ອງການທ່ານຜູ້ຊົມ. ສອງນີ້ກໍຄືໄທນັ້ນມີຊັບພລາຍເຊນເພື່ອສົ່ງອອກທີ່ວ່າຄົບຄັນກວ່າເນາະ. ໄທນັ້ນມີລະບົບທາງການຄັດເກດ, ແພັກກິ້ງ, ຫ້ອງເຢັນ, ຂົນສົ່ງຂ້າມແດນ ແລະກໍຕູ້ຄອນເທນເນີທີ່ຮອງຮັບຕະຫຼາດຈີນໄດ້ດີທ່ານຜູ້ຊົມ. ພໍ່ຄ້າສົ່ງອອກໄທນັ້ນທຳຕະຫຼາດຈີນມາຍາວນານ, ເວົ້າໄດ້ວ່າມີປະສົບການໃນການຄ້າກ່ຽວກັບຈີນ ແລ້ວກໍໃນເລື່ອງຂອງເອກະສານ, ມາດຕະຖານ ແລ້ວກໍໂລຈິສຕິກ. ກໍເວົ້າໄດ້ວ່າໄທນັ້ນມີຄວາມພ້ອມຕັ້ງແຕ່ ສວນເນາະ, ຕັ້ງແຕ່ຂັ້ນຕອນການປູກໄປຈົນເຖິງ ປາຍທາງ, ເຮັດໃຫ້ສິນຄ້ານັ້ນເຖິງຕະຫຼາດໄດ້ຢ່າງລວດເລັວ ແລ້ວກໍເສຍຫາຍນ້ອຍ. ແລ້ວກໍສາມກໍຄືໄທນັ້ນໄດ້ປຽບເລື່ອງຄວາມເຊື່ອໝັ້ນຂອງຕະຫຼາດຈີນທ່ານຜູ້ຊົມ. ຈີນນັ້ນເປັນຕະຫຼາດຫຼັກຂອງທຸລຽນໂລກ, ອັນນີ້ຮູ້ກັນດີຢູ່ແລ້ວ ແລະ ໄທນັ້ນກໍເປັນເຈົ້າແລກທີ່ວ່າເຂົ້າໄປກ່ອນເນາະ, ເຂົ້າໄປຄ້າໄປສົ່ງທຸລຽນໃຫ້ຈີນມາກ່ອນເພື່ອນເລີຍແຫຼະ ຫຼາຍປີທ່ານຜູ້ຊົມ. ເຮັດໃຫ້ຜູ້ບໍລິໂພກຊາວຈີນນັ້ນຄຸ້ນເຄີຍກັບທຸລຽນໄທຢູ່ແລ້ວ, ໂດຍສະເພາະກໍຄືພາບລັກດ້ານທຳມະຊາດ ແລະກໍຄວາມສະໝ່ຳສະເໝີຂອງທຸລຽນໄທ. ເມື່ອຕະຫຼາດນັ້ນຍອມຮັບແບຣນຈາກປະເທດໄທຢູ່ແລ້ວ, ຜູ້ຊື້ລາຍໃຫຍ່ຈຶ່ງມີການສັ່ງຕໍ່ເນື່ອງ ແລະ ທຳໃຫ້ລາຄານັ້ນມັນ ໝັ້ນຄົງຄົງທີ່ກວ່າ. ສີ່ກໍຄືໄທນັ້ນມີສາຍພັນ ແລະກໍຄຸນນະພາບທີ່ຕອບຕະຫຼາດແມສທ່ານຜູ້ຊົມ. ພັນຍອດນິຍົມຂອງໄທ ເຊັ່ນວ່າພັນໝອນທອງເນາະ ທີ່ວ່າມີຈຸດຂາຍຊັດເຈນ, ມີເນື້ອຫຼາຍ, ມີເມັດເລັກ ແລະກໍກິ່ນ ແລະ ລົດຊາດນັ້ນເຂົ້າກັບຕະຫຼາດກວ້າງທ່ານຜູ້ຊົມ. ເຊິ່ງຈຸດເດັ່ນຂອງໝອນທອງນີ້ເປັນທຸລຽນທີ່ ຕະຫຼາດຕາມຫາເນາະ ກໍຄືເນື້ອຫຼາຍ ແຕ່ວ່າເມັດເລັກແມ່ນບໍ່ທ່ານຜູ້ຊົມ, ກໍເປັນຄຸນສົມບັດທີ່ດີຂອງທຸລຽນ. ໄທນັ້ນບໍ່ໄດ້ຂາຍພຽງແຕ່ຄວາມອະລ່ອຍ ແຕ່ວ່າຂາຍມາດຕະຖານດຽວກັນໃນຈຳນວນຫຼາຍ ກໍຄືເວົ້າງ່າຍໆກໍຄືຫຼາຍໆລູກ ຫຼາຍໆເກຣດ ກໍຄືມັນມີມາດຕະຖານ ແລ້ວກໍຄັດສັນຢ່າງດີເນາະ ບໍ່ໄດ້ແຣນດອມວ່າລູກນີ້ແຊບ ຫຼືວ່າລູກນີ້ບໍ່ແຊບນະ ຫຼືວ່າອະລ່ອຍນະທ່ານຜູ້ຊົມ. ແລ້ວກໍນີ້ແຫຼະກໍຄືເຫດຜົນທີ່ທຳໃຫ້ໄທນັ້ນຄອງຕະຫຼາດແມສໄດ້ດີກວ່າຄູ່ແຂ່ງ ໂດຍສະເພາະກໍຄືສາຍພັນພຣີມຽມເນາະ ໄທນັ້ນກໍຄອງໃຈລູກຄ້າມາຍາວນານ. ແລະ ຫ້າກໍຄືລາຄາ ແລະກໍປະລິມານຂອງໄທນັ້ນຍັງສາມາດແຂ່ງຂັນໄດ້ດີທ່ານຜູ້ຊົມ. ໄທນັ້ນມີສະເກວການຜະລິດທີ່ວ່າໃຫຍ່ແມ່ນບໍ່? ຈຶ່ງສາມາດກົດຕົ້ນທຶນຕໍ່ໜ່ວຍໄດ້ດີ, ທຳໃຫ້ການຕັ້ງລາຄາແຂ່ງຂັນກັບຫວຽດນາມນັ້ນໄດ້ມາໃນຫຼາຍຊ່ວງເວລາທ່ານຜູ້ຊົມ, ກໍຄືສາມາດແຂ່ງຂັນກັບຫວຽດນາມໄດ້. ມາເລເຊຍເຖິງແມ້ວ່າຈະໂດດເດັ່ນໃນເລື່ອງຂອງເກຣດພຣີມຽມ, ແຕ່ວ່າປະລິມານນັ້ນກໍຄືຍັງເລັກນ້ອຍເນາະ ເມື່ອທຽບກັບໄທ, ຈຶ່ງຍັງບໍ່ສາມາດແຍ່ງຕະຫຼາດໂດຍລວມໄດ້ຫຼາຍເນາະ, ກໍຄືໄປກິນຕະຫຼາດໄດ້ເລັກໆນ້ອຍໆເທົ່ານັ້ນ, ເນື່ອງຈາກວ່າຜົນຜະລິດນັ້ນມັນຍັງເລັກນ້ອຍທ່ານຜູ້ຊົມ ສຳລັບມາເລເຊຍທີ່ວ່າເນັ້ນເກຣດພຣີມຽມ. ຫົກ ແລ້ວກໍຄືໄທນັ້ນປັບຕົວເກັ່ງເມື່ອຈີນນັ້ນເຂັ້ມງວດ, ຂໍ້ນີ້ກໍເປັນສ່ວນທີ່ວ່າສຳຄັນຫຼາຍ. ເມື່ອຈີນນັ້ນຕວດເຂັ້ມໃນເລື່ອງຂອງມາດຕະຖານ ແລະກໍຄວາມປອດໄພ, ໄທຈຶ່ງເລັ່ງຍົກລະດັບການຄັດສັນວັດຖຸດິບຄຸນນະພາບ ແລະກໍໂຮງຄັດບັນຈຸທ່ານຜູ້ຊົມ. ເວົ້າໄດ້ວ່າເມື່ອຈີນເຂັ້ມງວດ, ເມື່ອຈີນຍົກລະດັບຄວາມເຂັ້ມຂຸ້ນ ຫຼືວ່າມາດຕະຖານເນາະ, ໄທກໍປັບຕາມໃນທັນທີ. ນີ້ກໍຄືເປັນຂໍ້ທີ່ວ່າໂດດເດັ່ນຫຼາຍສຳລັບໄທໃນເລື່ອງຂອງການຕອບສະໜອງໃຫ້ກັບຄູ່ຄ້າ. ເຊິ່ງການປັບມາດຕະຖານຢ່າງລວດເລັວ ຊ່ວຍຮັກສາຄວາມຕໍ່ເນື່ອງຂອງການສົ່ງອອກໄປຈີນບໍ. ຜູ້ສົ່ງອອກໄທນັ້ນຈຶ່ງບໍ່ໄດ້ຊະນະພຽງແຕ່ຜົນຜະລິດພຽງແຕ່ຢ່າງດຽວ, ແຕ່ວ່າຊະນະດ້ວຍຄວາມພ້ອມໃນການທຳຕາມກະຕິກາຂອງຕະຫຼາດ, ກໍຄືເວົ້າງ່າຍກໍຄືມີຄວາມພ້ອມເນາະໃນການທຳຕາມຄວາມຕ້ອງການຂອງລູກຄ້າ ກໍຄືຈີນນັ້ນແຫຼະ. ແລະ ເຈັດກໍຄືຈຸດແຂງຈິງໆຂອງປະເທດໄທ ກໍຄືລະບົບທາງອຸດສາຫະກຳເນາະ, ບໍ່ໄດ້ເປັນພຽງແຕ່ທຸລຽນພຽງແຕ່ຢ່າງດຽວທ່ານຜູ້ຊົມ, ມີທັງສວນຂະໜາດໃຫຍ່, ຜູ້ລວບລວມສິນຄ້າ, ໂຮງຄັດບັນຈຸ, ຜູ້ຂົນສົ່ງ ແລະກໍຜູ້ສົ່ງອອກທີ່ເຊື່ອມກັນເປັນເຄືອຂ່າຍ. ລັດຖະບານ ແລະກໍເອກະຊົນນັ້ນຊ່ວຍກັນຜັກດັນຕະຫຼາດຈີນຢ່າງຕໍ່ເນື່ອງ, ນີ້ກໍຄືການສົ່ງເສີມ. ເມື່ອລະບົບນັ້ນມັນຄົບ ແລະກໍມັນເຊື່ອມຕໍ່ກັນ, ຈຶ່ງທຳໃຫ້ໄທນັ້ນຮັກສາແຊ້ມໄດ້ຢ່າງຕໍ່ເນື່ອງ ແລະກໍຍາວນານເຖິງປັດຈຸບັນ. ກໍປະມານນີ້ກໍແລ້ວກັນທ່ານຜູ້ຊົມ. ສຳລັບເລື່ອງຂອງ EP ນີ້ ທ່ານຜູ້ຊົມທີ່ວ່າຟັງມາຈຸດນີ້ມີໂຕໃດ ຢາກຈະມາແລກປ່ຽນພູດຄຸຍກັນ, ເສີມຂໍ້ມູນໂຕໃດກໍເຕັມທີ່ທີ່ວ່າຄອມເມັນ. ສຳລັບ EP ນີ້ກໍຕ້ອງຂອບໃຈທຸກທ່ານທີ່ເຂົ້າມາຮັບຟັງ. ພົບກັນໃໝ່ EP ຕໍ່ໄປ. ຂອບໃຈ.